ສະບາຍດີອີກລອບພໍ່ຕູ້. ສະບາຍດີເດີ. ໂດຍ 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 ໂດຍ. ມື້ນີ້ລູກຫຼານກໍຍັງມາຖາມວ່າ ມາຕາມຫາເມຍເນາະ. ແມ່ນ ໄດ້ຍິນຂ່າວຫັ້ນນະ ໄດ້ຍິນຂ່າວນຳໝູ່ນຳພວກແຫຼະວ່າ ເອົ້າ ແມ່ນ ແມ່ນ ກຳລັງເປັນກະແສຢູ່ຕອນນີ້ຫັ້ນນະ ພໍ່ຕູ້. ແມ່ນ ຄືວ່າແນວໃດເນາະ? ກຳລັງດັງຫຼາຍ. ໂດຍ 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 ໂດຍ. ບໍ່ຢາກດັງດອກ ມັນຫາເປັນໄປ. ແມ່ນ ຊີວິດບໍ່ໄດ້ມາຕັ້ງເຮັດແນວນັ້ນ. ເຈົ້າ ເຈົ້າ ເຈົ້າ. ມັນເລີຍກາຍເປັນກະແສໃຫຍ່. ເພາະວ່າ ໂດຍ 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 ເລື່ອງທຳອິດມັນກໍມາຕາມຫາແລ້ວ ມາ ເຮົາກໍວ່າຫວັງຊິມາເອົາເປັນລູກເປັນເມຍລະ. ບໍ່ໄດ້ຫວັງມາທຳລາຍ. ຫຼືວ່າຄົນພໍ້ກັນຢູ່ພຸ້ນແລ້ວບໍ່ຕູ້ ຫຼືວ່າຍັງ? ບໍ່ ບໍ່. ແບບຄຸຍທາງ ມາຕາມ ຕາມຟັນເນາະ ຕາມຢູທູບ. ໂອ້. ຢູທູບເຂົາສາຍໄປຢູ່ພຸ້ນ. ໂດຍ ໂດຍ ໂດຍ. ນີ້ແຫຼະ. ພໍ່ແມ່ຂອງສາວສົມຫວັງ. ເຈົ້າ ເຈົ້າ ເຈົ້າ. ເຂົາລົງຢູທູບໄປວ່າຕາມຫາຄູ່ ຂ້ອຍກໍເລີຍເບິ່ງຢູທູບເຂົາຫັ້ນ ແລ້ວກໍຈົດເອົາ ຈົດເອົາ ຜູ້ສາວຜູ້ໃດ ຜູ້ໃດ ຜູ້ໃດສົນໃຈ. ເຈົ້າ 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 ເຈົ້າ. ລຽງຊື່ລົງມາ ເຂົາກໍນຳລົງມາສະຫວັນນີ້ ບໍ່ໄດ້ຮູ້ໃຜ. ໂດຍ ໂດຍ. ລົງມາສະຫວັນແລ້ວກໍມາຖາມເຂົາວ່າ ຊຸມອັນຢູທູບນີ້ຢູ່ໃສ? ເຂົາວ່າຢູ່ເຊໂນ. ໂອ້ ວ່າຊັ້ນ ກໍເລີຍບໍ່ພັກຢູ່ສະຫວັນ. ກໍເລີຍມາພັກຢູ່ເຊໂນເນາະ. ເຊໂນ ບັດນີ້ມາພັກເຊໂນ ແລ້ວກໍມັນມີເລກໂທເຂົາເດ້ ເຂົາຊ່ອຍເຫຼືອ ເຂົາກໍເລີຍໂທເຂົາ ເຂົາກໍມາຫາຢູ່ໂຮງພັກສອນໄຊຫັ້ນລະ ຄັ້ງທຳອິດມາລົງຫັ້ນລະ. ລົດໂດຍສານເຂົາມາສົ່ງຫັ້ນເດ້ ແທັກຊີ. ນອນພັກຢູ່ຫັ້ນ ມື້ອື່ນເຊົ້າມາແລ້ວກໍໂທຫາ ມາ. ໂດຍ ໂດຍ ໂດຍ. ມາແລ້ວກໍຢູ່ຕາມຮູບຫັ້ນລະ ທີ່ເອົາໄວ້. ໂດຍ ມັກຜູ້ໃດ ຜູ້ໃດ ຜູ້ໃດຢູ່ໃນຫັ້ນ. ກໍຖາມວ່າມັກຜູ້ນີ້ ໄປຫາຜູ້ນີ້ກ່ອນ ລາວຢູ່ໃສ? ໂດຍ ໂດຍ. ເຂົາກໍບອກ ໄປຫາເຂົາແລ້ວກໍລົມ ເພາະວ່າຂ້ອຍຕາມຫາຄູ່ເດ້. ແຕ່ວ່າກໍໄວແດ່ຈັກໜ່ອຍ ຄວາມບໍ່ຖ້າວ່າ 10 ມື້ 20 ມື້ນະ. ໂດຍ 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 ໂດຍ. ມາພໍ້ຜູ້ທຳອິດກໍຖາມໂລດ. ມາພໍ້ຢູ່ພີ້ເລີຍບໍ່? ມາພໍ້ຜູ້ສາວຫັ້ນໂລດນະ. ເວົ້ານະ ມາຫາຢູທູບແລ້ວ. ໂດຍ ຢູທູບ ໂດຍ ບອກວ່າຜູ້ສາວຜູ້ນັ້ນຊື່ນັ້ນ ຕົວຢ່າງ. ໂດຍ ໂດຍ. ໄປຫາໂລດ ໄປຫາເຂົາ ແລ້ວກໍໄປພໍ້ກັນຢູ່ບ່ອນກິນອາຫານ ຫວ່າງໃດຫວ່າງໜຶ່ງຫັ້ນ ແລ້ວກໍຖາມ ຂ້ອຍມາແຕ່ອາເມລິກາ ດຽວນີ້ເຈົ້າມັກບໍ່? ເຈົ້າສົນໃຈບໍ່? ໂດຍ ໂດຍ ຄົນຜູ້ນີ້ ຂ້ອຍອາຍຸເທົ່ານີ້ເທົ່ານັ້ນເທົ່ານັ້ນ ຂ້ອຍກໍຊິແຕ່ງງານກັບເຈົ້າ. ໂດຍ. ຄັນຕົກລົງກັນ ຄ່າສິນສອດຊິເອົາເທົ່າໃດເທົ່າໃດ ຂ້ອຍກໍບອກໃຫ້ ທໍ່ໆກັນໝົດແຕ່ລະຄົນ. ໂດຍ. ມາແລ້ວກໍຖາມເຂົາວ່າ ໄປຫາພໍ່ຫາແມ່ກ່ອນ ມື້ໜ້າມາ ໄປຫາພໍ່ຫາແມ່ ລົມກັບພໍ່ກັບແມ່ເຂົາ ຕົກແຕກແລ້ວ. ໂດຍ ໂດຍ. ຄັນວ່າລູກສາວເຈົ້າມັກຂ້ອຍກໍໃຫ້ບອກລູກສາວຍົວະມາ. ໂດຍ. ໃຫ້ມາຫາກັນ. ບາດນີ້ມື້ໜ້າມາແມ່ນມື້ທີສາມ ແຕ່ລະຄົນນະເປັນອັນນັ້ນ ມື້ທີສາມຊວນມາບ່ອນຮ້ານອາຫານອີກ. ແລ້ວກໍກິນກັນທຳມະດານະ ເພາະວ່າຂ້ອຍເປັນຄົນແນວນັ້ນ. ບາດແລ້ວ ແລ້ວກໍຖາມຜູ້ສາວວ່າເອົາບໍ່? ຜູ້ສາວສ່ວນຫຼາຍເວົ້າຕັ້ງແຕ່ວ່າ ຂໍຈັກເດືອນສອງເດືອນແດ່. ໂດຍ ໂດຍ. ແລ້ວຈັ່ງຄ່ອຍຊິເອົາ. ໄດ້ຄຸຍກັນແລ້ວເນາະ. ແມ່ນໆ ໂດຍ ມັນໄວໂພດ. ໂດຍ ໂດຍ ໄວໂພດ ເຫັນວ່າກັນເນາະ. ໄວໂພດ ເຮົາວ່າເອົາມື້ອື່ນທິດໜ້ານີ້ນະ ແຕ່ງໂລດ. ເຂົາຂໍແນວນັ້ນ. ໂດຍ ໂດຍ. ມີປະມານສີ່ຄົນລະພໍ້ມາ ຜູ້ທີຫ້ານີ້ແມ່ນສາວມິນຕາ. ຢູ່ບ້ານພິນ ພິນໃຕ້. ພິນໃຕ້ບໍ່? ພິນໃຕ້ຫຼືພິນເໜືອ? ພິນໃຕ້ ບໍ່ແມ່ນພິນເໜືອ. ໂດຍ ໂດຍ ຜູ້ທີຫ້າ. ໂດຍ. ໄປຄືເກົ່ານີ້ແຫຼະ ໄປແລ້ວກໍ ໄປບ້ານກໍໄດ້ວ່າຊັ້ນ ແມ່ເພິ່ນກັບອັນສາວນັ້ນບອກ ກໍເລີຍໄປບ້ານນັ້ນ ແລ້ວກໍຖາມ ເຈົ້າຊິເອົາຂ້ອຍບໍ່? ເອົາ. ໂດຍ ໂດຍ. ແມ່ເດ້ເອົາ ພໍ່ເດ້ກໍເອົາ. ກໍເລີຍຕົກລົງກັນບາດນັ້ນວ່າຊິແຕ່ງເທົ່າໃດ ຄ່າສິນສອດຫັ້ນຊິໃຫ້ 50 ລ້ານ ຄຳ 2 ບາດ. ໂດຍ ໂດຍ. ແລ້ວກໍງົວສອງໂຕ ແຕ່ລະຄົນນະ. ໂດຍ ຖາມ ໂດຍ ຄືກັນເບິດ. ມາສະໄຕດຽວກັນເນາະ. ສະໄຕດຽວເບິດ ບໍ່ ໂດຍ ບໍ່ຕົວະໃຜ. ໂດຍ ໂດຍ. ແລ້ວກໍມາຖືກເພິ່ນວ່າເອົາວ່າຊັ້ນ ໂອເຄ ວ່າເອົາວ່າຊັ້ນ. ຂ້ອຍລະບັງເອີນມາແຕ່ອາເມລິກາ ຂ້ອຍວ່າຊິຖືເງິນມາໃນລາວ 10,000 ດອນ. ໂດຍ. ເລີຍວ່າເຂົາວ່າ ໂອ້ຍ ຖືເປັນຫຍັງຫຼາຍແທ້ເງິນ ຂ້ອຍເລີຍເອົາໄປຄືນໄວ້ ຂ້ອຍເອົາມາແຕ່ 3,000. ພໍດີບັງເອີນມາແລ້ວ ເຮົາໄປເອົາທະນາຄານໄດ້ແຕ່ມື້ລະພັນ. ໂດຍ. ຄ່າດອງມັນ 10,000 ແລ້ວກໍຍັງຊິຄ່ານີ້ 10,000 ຫຼຽນນະບໍ່? 10,000 ຫຼຽນ. ໂອ້ ໄປເອົາໄດ້ແຕ່ມື້ໜຶ່ງພັນໜຶ່ງ ກໍເລີຍ ໂອ້ ບໍ່ໄດ້ນີ້ ມັນເປັນໄປບໍ່ໄດ້ ແລ້ວຂໍກັບເມືອອາເມລິກາ ເມືອເອົາເງິນ. ໂດຍ ໂດຍ. ໄດ້ຄົບກຳນົດແລ້ວ ເຂົາກໍວ່າ ເອີ ສາວເອີຍ ແມ່ເອີຍ ວ່າຊັ້ນ ຂ້ອຍຊິລົງມາແຕ່ງເອົາ ຂ້ອຍຊິຊື້ລົດ. ໂດຍ. ຂ້ອຍຊິແຕ່ງຕາມແບບເວົ້າຫັ້ນລະ ເສຍ ແບບເວົ້າກັນ ຄ່າແມ່ ຄຸຍກັນເນາະ 10,000 ແລ້ວກໍຄ່າແຕ່ງດອງ ແລ້ວກໍວ່າຊິຊື້ນາໃຫ້ເພິ່ນ ເພິ່ນວ່າຄັນມັກລູກສາວແມ່ນີ້ຊື້ນາໃຫ້ແດ່ 10,000 ນີ້ກໍຕົກລົງວ່າ ເອີ ນັ້ນແຫຼະ ໄປຕາມເລື່ອງ. ບັດນີ້ເມືອຮອດພຸ້ນກັບລົງມາໂລດ ມັນເປັນເລື່ອງ ປ່ຽນໃໝ່ບໍ່ ຫຼືວ່າ ມັນເປັນເລື່ອງຍອງໆແຍງໆໜ້ອຍໜຶ່ງ. ມັນມີແບບ ຄິດວ່າລະເຂົານີ້ອາດມີເບື້ອງຫຼັງອັນໃດອັນໜຶ່ງໜ້ອຍໜຶ່ງ. ໂດຍ ໂດຍ. ຂໍມາຫາເຂົາ ເຂົາຕອບແດ່ບໍ່ຕອບແດ່ ເພາະວ່າຂ້ອຍເມືອຢູ່ພຸ້ນນີ້ ມາເອົາເງິນນີ້. ໂດຍ ໂດຍ. ມາແລ້ວລະ ຜູ້ສາວລາວວ່າ ໂອ້ຍ ຈັ່ງຊີ້ ເອົາ ຂ້ອຍບອກເຈົ້າໂທຫາຂ້ອຍ ກໍບໍ່ໂທ ແຕ່ມື້ແລງມາໂທກໍມາຍອງມາແຍງ ຂ້ອຍວ່າຂ້ອຍຄຽດນີ້ດຽວນີ້. ໂດຍ. ຄຽດໃຫ້ເຈົ້າແຮງລະ ເຈົ້າຖືແນວອື່ນຫຼາຍໂພດ ເຈົ້າບໍ່ນັບຖືຂ້ອຍ ຂ້ອຍກໍຄຽດ ຂ້ອຍວ່າ. ໂດຍ. ຍັງຢູ່ອາເມລິກາຊິລົງມາແລ້ວໃດ ຄືວ່າທິດນີ້ຊິລົງມາແລ້ວໃດ ບັງເອີນມີໂຊກຮ້າຍ ຖຽງກັນໜ້ອຍໜຶ່ງເທົ່ານັ້ນ ລາວກໍວາງສາຍ ຂ້ອຍກໍວາງສາຍ. ແລ້ວບາດນີ້ ພໍ່ຕູ້ຄິດວ່າ ກະວ່າຊິໄດ້ເມຍກັບໄປພຸ້ນບໍ່ ຫຼືວ່າແນວໃດ? ບໍ່ ບໍ່ເອົາ ຊິມາປັກຫຼັກຢູ່ອາເມລິກາ ຢູ່ເມືອງລາວນີ້. ດຽວນີ້ຄືກັນ ຄັນໄດ້ ໂດຍ ໂດຍ ກໍຊິຢູ່ ແຕ່ອັນນີ້ ຄັນບໍ່ໄດ້ກໍຍັງຢູ່ເນາະຕູ້ເນາະ. ຢູ່ ຫຼືວ່າເອົາຜູ້ອື່ນຄືເກົ່າ. ໂອ້ ໂດຍ ໂດຍ. ກໍຍັງວ່າຜູ້ນີ້ ຜູ້ອື່ນກໍໄດ້ເນາະ ແມ່ນວ່າຊິຫາແຕ່ ຖ້າແຕ່ຜູ້ນີ້ເນາະ. ແຕ່ໃຜເປັນຄູ່. ໂດຍ ໂດຍ. ເອີ ມາໄປ ຜູ້ຈິງໃຈກັບເຮົາເນາະ. ແມ່ນໆ ແມ່ນໆ ລົງມາຕາມຫາຄົນຮັກແທ້ໆ. ໂດຍ ໂດຍ ໂດຍ. ບໍ່ເກັບເອົາຂ້າງຖະໜົນ. ໂດຍ ໂດຍ ໂດຍ. ບໍ່ເອົາແບບນັ້ນ ຢາກໄດ້ຜູ້ມີເຫຼົ່າມີກໍ ເອົາແບບມີຮີດມີອັນນັ້ນຕາມກົດໝາຍຫັ້ນແຫຼະເນາະ. ແມ່ນໆ ໂດຍ ໂດຍ ຕັ້ງໃຈລົງມາແນວນັ້ນ ຢາກໄດ້ແນວນັ້ນ. ໂດຍ. ແຕ່ວ່າຈິດໃຈຫັ້ນມັກຫັ້ນ ເວົ້າແລ້ວກໍຄົນເວົ້າຫຼາຍຢູ່ ມັກແຕ່ຄົນໜຸ່ມ. ໂດຍ ໂດຍ. ເພາະວ່າເຮົາເບິ່ງແລ້ວເຮົາມັກແນວນັ້ນ ຈິດໃຈ ຄົນແກ່ເຮົາກໍບໍ່ມັກ. ກໍຊິອາຍຸປະມານ 18 19 20 ໄປຈັ່ງຊັ້ນລະ. ໂດຍ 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 ໂດຍ. ເອົາແຕ່ຖ້າ 18 ຂຶ້ນໄປເນາະ. ຈິດໃຈຂອງເຮົາ ເຮົາມັກນະ. ໂດຍ ໂດຍ ແມ່ນ ຕ້ອງ 18 ຂຶ້ນໄປແລ້ວ ຄັນຫຼຸດລົງມາເຂົາຈັບ. ໂດຍ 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 ມັນບໍ່ໄດ້ຕົວນັ້ນ. ມາຫວ່າງບັດນີ້ຊິລົງມາ ກໍບັງເອີນຜິດກັນໜ້ອຍໜຶ່ງ ລົງມາບາດນີ້ນະ. ລົງມາປັບກໍມາລົງວຽງຈັນ ແລ້ວກໍຊື້ລົດຄັນໜຶ່ງ. ໂດຍ. ແມ່ເຂົາຖາມບາດນີ້ ລູກມາຮອດໃສແລ້ວ? ມາຮອດວຽງແລ້ວ ຊື້ແລ້ວລົດຄັນນີ້. ແຕ່ວ່າຂ້ອຍພິກລອງໃນໃຈໜ້ອຍໜຶ່ງ ແບບວ່າມີ something ໂດຍ ຢູ່ໃນເບື້ອງຫຼັງເຂົາຕາມເບິ່ງ. ໂດຍ. ເຂົາບໍ່ຮູ້. ມາແລ້ວກໍແມ່ວ່າມາຊື້ແລ້ວບໍ່ລົດນະ? ຊື້ແລ້ວ. ມື້ໃດຊິລົງມາ? ມື້ອື່ນນີ້ຊິມາແຫຼະ. ລາວກໍໂທນຳອີກ ຮອດແລ້ວທ່າແຂກ. ໂດຍ. ຍັງອີກ 2 ຊົ່ວໂມງຊິຮອດອັນນ່າ ເຊໂນ ເຂົາກໍມາພັກຢູ່ເຊໂນ. ມັນລະບັງເອີນ ຄັນຊິເວົ້າໂຊກຊະຕາຂາດບໍ່ໄດ້ກັນກັບສາວນີ້ ຂ້ອຍສົງສານລາວຫຼາຍ. ໂດຍ ໂດຍ. ຄັນເວົ້າຢູ່ໃນຫັ້ນສົງສານລາວຫຼາຍກວ່າໝູ່ທີ່ສຸດ ເພາະພໍ່ລາວ ລາວກໍນ້ອຍ ຢູ່ນຳກັນເວົ້າຖືກຖ້ອຍຖືກຄວາມ. ລາວບັງເອີນແນວນັ້ນ ບາດນີ້ກໍເວົ້າ ບາດນີ້ຂ້ອຍລະຖາມລາວ ຫ້ວຍ ຄັນເຈົ້າຂໍຫາຂ້ອຍແນວນີ້ ພໍ່ກໍບໍ່ຂໍ ຂ້ອຍບໍ່ຂໍເຈົ້າ ເຈົ້າຕ້ອງຂໍຂ້ອຍ ແລ້ວຂໍໂທດຂ້ອຍ. ໂດຍ. ບອກແມ່ຫັ້ນໃຫ້ບອກລູກສາວເຈົ້າ. ໂດຍ ໂດຍ. ບາດນີ້ແມ່ກໍບອກຢູ່ວ່າຊັ້ນ ເພິ່ນລະໄປເມືອງອື່ນໄປຫຼິ້ນບຸນພະເວດ. ໄປຢູ່ເລື້ອຍໆເນາະ. ບໍ່ໄປ. ເພາະວ່າເຂົາມີອ້າຍມີນ້ອງເຂົາຢູ່ເມືອງນັ້ນ. ໂດຍ. ເຂົາລະໄປ ແຕ່ວ່າບັດນີ້ຫັ້ນມັນລົດສາຍຫັ້ນມັນຮັບກັນຍາກນະ ດຽວນີ້ນະ. ໂດຍ ໂດຍ ໂດຍ. ໂທຫາຜູ້ຍິງຜູ້ສາວກໍບໍ່ໄດ້ນະ ດຽວນີ້ນະ. ໂທຫາລະ ລາວກໍໂທຫາຂ້ອຍບໍ່ໄດ້ ຂ້ອຍກໍໂທຫາລາວບໍ່ໄດ້. ເປັນແນວໃດ ເດເນາະ? ແຕ່ວ່າຂ້ອຍບໍ່ໂທ ບັງເອີນມັນຈົບກຳນົດແລ້ວເດ້. ໂດຍ. ທິດໜຶ່ງລະ ຂ້ອຍມາພໍດີໄດ້ ຂ້ອຍໄດ້ຍິນແນວນັ້ນ ຂ້ອຍກໍໂທ ພໍດີລາວມາ ຂ້ອຍກໍໂທຫາໂລດ. ໂດຍ. ຕົວຢ່າງວ່າມື້ວັນຈັນໂທຫາ ເຈົ້ານີ້ໂທ ໂທກໍບໍ່ໂທຫາຂ້ອຍ ຂ້ອຍກໍບໍ່ໂທຫາເຈົ້າ ຕ່າງຝ່າຍຕ່າງຄຽດ.